ສູ້ງານມາຫຼາຍປີ ແຕ່ຍັງໜີຄວາມຈົນບໍ່ອອກທຸກຄົນເອີຍ. ນີ້ແຫຼະຊີວິດ ຈັກຊິເຮັດຈັ່ງໃດທຸກຄົນ. ອາຊີບຊ່າງປະປາ ຫຼືຊິໄປຫາງານໃໝ່ບໍ່ເຮັດນີ້ເນາະ. ນີ້ແຫຼະຊີວິດຂອງຊ່າງໜຸ່ມເນາະ ກະຊິໄດ້ແຕ່ຊ່ຳນີ້ບໍ່ ຊິພໍຊ່ຳນີ້ນີ້ບໍ່. ອ້າວ ເຮັດຫຍັງກະບໍ່ຈຳເລີນນຳເຂົາເນາະ. ພໍໄດ້ແຕ່ກິນໄປວັນໆນະບໍ່ ບໍ່ມີເກັບມີກຳແດ່ບໍ່ເນາະ. ກະຢ່າມັນທຸກຄົນ ຝາກເປັນກຳລັງໃຈໃຫ້ທຸກຄົນທີ່ມາເຮັດງານຢູ່ເມືອງໄທເດີ. ສູ້ຊົນເອົາແຫຼະເນາະ ມີໜ້ອຍກະກິນໜ້ອຍ ມີຫຼາຍກະກິນໜ້ອຍເດີທຸກຄົນເດີ. ຄ່ອຍເກັບຄ່ອຍກຳໄປເນາະ ໄດ້ 10 ກະເກັບ 5 ໄດ້ 15 ເກັບ 10 ຄ່ອຍເກັບໄປເລັກໆນ້ອຍໆໄປແຫຼະ. ສັກວັນເນາະ ມັນກະຊິຮອດພັງ ຊິຮອດພັນຄືກັນແຫຼະເນາະ. ແຕ່ຂີດຂຽນໄວ້ເດີ ຄວາມຄິດຄວາມຝັນໃຜກະເນາະ ຢ່າຝັນສູງຫຼາຍເນາະ. ຖ້າຝັນສູງກະມັນຊິເຈັບຊິປວດເຮົາແຫຼະເນາະ ເວລາມັນບໍ່ໄດ້ມາດັ່ງໃຈເຮົາກະ ດັ່ງທີ່ເຮົາສົມຄວາມມຸ່ງມາດປາດຖະໜາເຮົາ ແບບວ່າເຮົາຄິດໄວ້ເນາະ ມັນບໍ່ໄດ້ແບບນັ້ນກະ ຫ້ວຍ ຄົນເຮົາກະທໍ້ແທ້ໄປແດ່ແຫຼະເນາະ. ໃຫ້ຝັນໃກ້ໆນີ້ນາທຸກຄົນ ພໍປານກາງ ປານກາງນີ້ ຍ່າງໄປມັນເຖິງກ່ອນເນາະ. ຈັ່ງໃດກະຢ່າທຸກຄົນເອີຍ ເຮັດປັດຈຸບັນນີ້ໃຫ້ມັນດີທີ່ສຸດເນາະ ອົດທົນສູ້ຊົນເອົາ. ດັ່ງຄຳສຸພາສິດເພິ່ນວ່າເນາະ ເກົ້າອົດເກົ້າເຍືອນຫາກຊິໄດ້ຕອນຄ່ຳ ອົດສົ້ມຫາກຊິໄດ້ກິນຫວານ ອົດທົນທານວຽກງານຈຶ່ງສຳເລັດ. ຊິແມ່ນຄືຄຳເພິ່ນເວົ້າຢູ່ບໍ່ທຸກຄົນ? ໃຫ້ເຮັດໄປສູ້ໄປນຳກັນທຸກຄົນ.